ເຈົ້າຫັ້ນ ເຮັດແນວໃດ? ເຈົ້າບາຍບາຍຊື່ໆ ເຈົ້າຊິເມືອແລ້ວເດ້ ເມືອກ່ອນເດີພີ່ນ້ອງ ເມືອ ມາກໍມາຊ້າ ພ້າວເມືອ ເມືອກ່ອນເດີພີ່ນ້ອງ ເມືອກ່ອນເດີພີ່ນ້ອງ ຂອບໃຈຫຼາຍໆ ພໍ້ກັນໃໝ່ ຂອບໃຈຫຼາຍໆ ອາຫານທະເລແຊບ ເວົ້າຫວານເນາະ ໂດຍ ໂຊກດີ ໂຊກດີເອື້ອຍ ໂອເຄ ອ້າຍສີ ເຈີກັນໃໝ່ເດີ ອ້າຍສີ ເທື່ອໜ້າເດີ ລຸງສີ ລຸງສີ ລຸງນັດທະພົນ ລຸງນັດທະພົນ ເຮີ້ຍ ເປັນຊາວບ້ານເພີຍມື້ນະ ຄືອີ່ຫຼີນະ ກັບໂຕກັບໃຈສາ ກັບໂຕກັບໃຈສາ ບໍ່ຢາກກັບໂຕກັບໃຈນະບໍ? ບໍ່ຢາກໄດ້ເມຍບໍເຮີ້ຍ? ຮະ? ບໍ່ຢາກກັບໂຕກັບໃຈນະບໍ? ໄກ່ພັດລົມນະ ມັນຊິຕອດເທີນະ. ບາຍບາຍ ເຈີກັນໃໝ່ໂອກາດໜ້າຈ້າ. ບໍ່ໄດ້ໄປ ເມືອກ່ອນ ເມືອກ່ອນ. ເຈົ້າໄປເຄຍກັບລົດມື້ແລງສອງຄົນ ໄປຫາເອງ ເອົາໄປເດີເດັກ. ໄປພີ່ນ້ອງ ກັບບ້ານເນາະ ຂົວຕາເວັນເຮົານີ້ເນາະ. Yes. ກັບບ້ານ ກັບບ້ານພີ່ນ້ອງ ມາຫຼິ້ນກັບບ່າວເອື້ອບ່າວນາງມື້ນີ້ ລວມໂຕໝູ່ເພິ່ນຄົບເບິດທຸກຄົນເລີຍພີ່ນ້ອງ ມາຫຼິ້ນ 4 ໂມງແລ້ວ ແລ້ວວ່າຊິກັບ ມື້ອື່ນຊິໄປຫາເຫັດບໍ? ໄປເລາະປ່າບໍ? ວ່າຊິໄປເລາະປ່າຕອນເຊົ້າ. ໂອເຄ. ແຕ່ຕອນເພນກໍຈັ່ງຊິອອກເມືອ. ໄປ ໄປເລາະ ໄປເລາະ. ລົງຄລິບວ່າຊິກັບ FC ບອກວ່າ ອັນ ບໍ່ຟ້າວເມືອ ບໍ່ຟ້າວເມືອ ທາງບ່າວເອື້ອກໍວ່າຢ່າຟ້າວເມືອນະ ເພິ່ນວ່າຢູ່ຫຼິ້ນນຳກັນກ່ອນ. ນານໆມາເທື່ອ ກໍຄືແບບວ່າຈົນສະໃຈເລີຍ ເຂົາເອີ້ນເຊມອນ. ກໍດີແລ້ວ ສ່ຳນີ້ ມື້ອື່ນຊິອອກຕອນເພນເອົາ ເພາະວ່າມື້ອື່ນນັດກັບອ້າຍຄຳແສງແດ່ ແລ້ວກໍ ທາງພຸ້ນກໍຫາງົວໄວ້ປີ້ງ. ໄປຢາມອ້າຍຄຳແສງຄືນດຽວ ແລ້ວກໍເມືອເຮືອນ. ຄິດຮອດບ້ານພີ່ນ້ອງ ຄິດຮອດໝາ ຄິດຮອດໝາ ຄິດຮອດໝາຢູ່ເຮືອນ ອັນ ມີແຕ່ອີ່ແມ່ເບິ່ງມັນ ສັກຢາອັນໄວ້ແລ້ວ ມື້ຂຶ້ນມານະ ບໍ່ກິນເຂົ້າແລ້ວກໍຖິ້ມໝາໄປເລີຍ. ໄປຮອບໜ້າຂຶ້ນມາໃໝ່ພີ່ນ້ອງ ກໍບໍ່ໄກກັນດອກ ມາຍາມໃດກໍໄດ້ ຄັນຍາມວ່າງເນາະ ມື້ວ່າງມັນບໍ່ຍາກພີ່ນ້ອງ. ມື້ວ່າງຫັ້ນມັນຂຶ້ນມາ ຂີ່ລົດປະມານ 3 ຊົ່ວໂມງກໍຮອດລະ ໄປກັບມື້ຕໍ່ມື້ຍັງໄດ້ເນາະ. ໄປກັບໄດ້ເນາະ ມາເຊົ້າຄ່ຳກັບ. ແມ່ນ ຄັນດຸ ຄັນຂີ້ຄ້ານມັນມາບໍ່ໄດ້ຢູ່. ພີ່ນ້ອງ ບັນຍາກາດເນາະ ຢູ່ທີ່ບ້ານບ່າວເອື້ອ ຕອນກັບນີ້ບໍ່ ອັນນີ້ປານໃດ ບໍ່ເປື້ອນປານໃດ ມັນແຫ້ງເລີຍ ຝົນຕົກມື້ເຊົ້ານີ້ ເລະໆຕອນມາ. ອັນນີ້ບ້ານບ່າວເອື້ອພີ່ນ້ອງ ລາວມາເຮັດບ້ານຢູ່ນີ້ເນາະ ບ້ານທີ່ເຮົາໄປຫັ້ນເປັນບ້ານຂອງອ້າຍລາວ ລາວໄປຢູ່ຫັ້ນເນາະ ອັນນີ້ເປັນບ້ານຫຼັງທີ່ກຳລັງສ້າງ ລາວກຳລັງສ້າງເປັນຂອງເຂົາເອງ. ອ້າຍເພິ່ນ ນີ້ເດ້ ມາຢູ່ໂຮງງານເດ້ ໂຮງງານນ້ຳຂອງເຮົານີ້ ເຮົາມາແລ້ວ ໄປຢູ່. ສຸດຍອດແລ້ວເດ້ ເພິ່ນກຳລັງສ້າງເຮືອນຢູ່ພີ່ນ້ອງ ອີກຈັກໜ້ອຍກໍແລ້ວດອກນີ້ນະ ເກັບເງິນອີກໜ້ອຍໜຶ່ງເນາະ ແລ້ວເພິ່ນກໍມາຢູ່ນີ້ພີ່ນ້ອງ. ໂອເຄເລີຍເນາະ. ແມ່ນ ແລ້ວກໍ ກໍຢູ່ສອງຄົນ ສອງເຖົ້າເພິ່ນ ພີ່ນ້ອງ ແລ້ວກໍຕອນນີ້ຢູ່ບ້ານນາພວກ ນາຄຳ ທາງຕອນກັບແຫ້ງສະບາຍ ບໍ່ຄືຕອນໄປນີ້ມັນເລະພີ່ນ້ອງ ມັນເລະ ຝົນຕົກແລ້ວມັນຂັບຍາກແດ່ຈັກໜ້ອຍ. ບໍ່ຕິດດອກ ບໍ່ຕິດດອກ. ປ້າ ເຈ້ອຳມາລາຊິເອົາຂອງເມືອຝາກ ໂອອິຊິ ຝາກບ່າວແສງ. ເອີຍ ວ່າມື້ອື່ນກັບພີ່ນ້ອງ ບ່າວສຸກຢາກໄດ້ໃນມັນ ອັນນີ້ຊາເລີຍພີ່ນ້ອງ. ໂອອິຊິ ບໍ່ມ່ວນ. ບໍ່ ໂອອິຊິກໍລະເນາະ ນ້ຳຊາ. ມາແນວໃດ ຫາຍັງໄງ? ໃນມັນບໍ່ເຫ່ຍຢູ່ເທິງບໍ່ຊັ້ນ ຕອນເຈົ້າລົງມານະ? ນນີ້ເຮົາມາຮອດເຮືອນແລ້ວພີ່ນ້ອງ. ບ່າວສຸກຢາກໄດ້ອັນໃນມັນເມືອປູກໄວ້ ພໍໄດ້ໃສ່ຕົ້ມໄກ່. ໃນອັນນີ້ມັນຊິບໍ່ຢູ່ນີ້ບໍ່ຊັ້ນ ພີ່ນ້ອງ? ຢາກໄດ້ໃນອັນໄປປູກ ກັບໄປໃສ່ຕົ້ມໄກ່. ອູ້ ເຂົາເອົາເບ້ຍມັນບໍ່ມາ. ໃນ ຂ້າງໃນມັນ ເອົາໄປກ້າເອົາຊິ ມັນເປັນຕາປຸກຢູ່ບໍ່ເຈ້ນີ້? ຂໍອະນຸຍາດ ໃນມັນເຕັມຢູ່ພຸ້ນເລີຍ ບ່ອນເພິ່ນວາງໄວ້ພຸ້ນ. ເຮົາມາຮອດເຮືອນນະພີ່ນ້ອງ. ສະບາຍດີ ສະບາຍດີພີ່ນ້ອງ. ອັນນີ້ມັນມີໂຕອັນ ອີຫຍັງ ເຂົາເອີ້ນວ່າໂຕອັນປູກມັນຕ່າງຫາກ ບໍ່ແມ່ນບໍ່? ໂຕຕົ້ມ ບໍ່ຕິ ຕ່າງຫາກ ມັນຄົນລະອັນກັນຕິ. ບໍ່ຮູ້ຄືກັນ. ກະໃນມັນກະມົນໆຫັ້ນແຫຼະ. ມັນມີຕົ້ນໂຕຜູ້ໂຕແມ່ຢູ່ເດ້. ໃນຄືໃນອັນນັ້ນ ພິກໄທນີ້ລະ ແມ່ນບໍ່? ໂຕຜູ້ມັນກະບໍ່ມີຫົວຕິ. ໂຕແມ່ມັນກະມີຫົວ ແມ່ນບໍ່? ອັນນີ້ມັນບໍ່ມີໃນຕິ ໂຕແມ່. ດຽວມັນຫຼົ່ນອອກບໍ່ລະ? ຈະລອງຫາເບິ່ງເຈ້ ມັນເຫັນບໍ່ໃນມັນ? ຂ້ອຍມີ ຂ້ອຍຮູ້ຢູ່ໃນມັນໃສ. ໃນມັນຄືໃນພິກໄທນີ້ແຫຼະ. ນີ້ເຫັນບໍ່? ນີ້ແຫຼະ ໃນມັນນີ້ແຫຼະ ນີ້ແຫຼະ. ມີຫຼາຍບໍ່? ມັນມີຊ່ຳນີ້. ປູກໄດ້ຢູ່ມັ້ງຊ່ຳນີ້. ຂ້ອຍເຫັນແຕ່ໃນຕົ້ນໂຕຜູ້ນັ້ນມີຫຼາຍ. ເອົາ ເກັບໄວ້ຫ່ອໃສ່ຖົງຢາງ ຊ່ຳນີ້ກໍໜ້າຈະໄດ້ແຫຼະມັ້ງ. ອັນນັ້ນ ຫວ່ານຍາມຝົນເລີຍບໍ່? ວ່າເອົາໄວ້ຫວ່ານຍາມແລ້ງ ຂ້ອຍຊິເຊື່ອງໄວ້ ແລ້ວກໍຍາມອັນນັ້ນຈັ່ງຫວ່ານ. ເຂົາບໍ່ໄດ້ໃສ່ ເຂົາບໍ່ໄດ້ໃສ່ກະສອບໄວ້ລະມັ້ງ. ເພາະວ່າຄັນຫວ່ານຍາມຝົນ ຢ້ານນ້ຳຖ້ວມມັນຊິຕາຍກ່ອນ. ຫາໃນໃດກໍໄວ້ຫາດູ. ບໍ່ຮູ້ຄືກັນເດີ ຂ້ອຍກໍບໍ່ເຄີຍ ມັນມີແຕ່ຕົ້ນໂຕຜູ້ມັນ ຫານີ້ຈັກເທື່ອ ມີແຕ່ສ່ວນຫຼາຍດົກເອົາໄປໃສ່ຕົ້ມໄກ່. ເດ້ນີ້ ເຫັນບໍ່ນີ້ ຮອຍໃນມັນນີ້ ນີ້ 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 ມັນຊິຢູ່ໃນນີ້ ແຕ່ວ່າມັນອອກແລ້ວນີ້. ໃນເທິງບໍ່ມີບໍ່ເຈ້? ວ່າບໍ່ສຸນ ບໍ່ສຸນ ນັ່ງໃກ້ໆກໍຍັງກິນເນາະ. ໄດ້ກິນເລີຍ. ໃຊ່ ເອົາມາສູບເບິ່ງ ເບິ່ງຫັ້ນເຈ້. ສູບແລ້ວກໍຫົວບາດນີ້ ສູບກັນຊະ. ເປັນຄືເຈ້ສີ ເປັນໄດ ຫົວເລີຍຫວາ? ຮ້ອນ ໆ ມັນຮ້ອນ. ກິນໄດ້. ແລ້ວເຂົາຂຶ້ນມາເບິ່ງກັນ. ໃຊ່ເນາະ. ພໍແລ້ວພີ່ນ້ອງ. ສຸກເຂົ້າໄປຫຼິ້ນພຸ້ນເດີ. ກິນເຂົ້າ ຂ້ອຍຊິເຂົ້າໄປຫຼິ້ນ. ນີ້ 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 ສະຫຼອງ 3 ລ້ານຊັບເຈົ້າ ເອີຍ 3 ລ້ານວິວ. 3 ລ້ານວິວເນາະ. ກ່ອນຊິກັບບ້ານພີ່ນ້ອງ. ພໍແລ້ວໃນມັນ ອີກແລ້ວ ກັບບ້ານນີ້ ໄຫ້ນຳຂ້ອຍເດີຈຸເຈົ້າເດີ ໄຫ້ນຳຂ້ອຍ ຄິດຮອດຂ້ອຍນະ ຈັ່ງຊີ້ເດີເຈ້. ອຳມາລາລາວຊິໄຫ້. ເຈ້ອຳມາລາລາວຊິໄຫ້. ມາຖິ້ມຄວາມຊົງຈຳໄວ້. ມາຖິ້ມຄວາມຊົງຈຳໄວ້. ມັນຊິເຫງົາແລ້ວເນາະ ຢູ່ຜູ້ດຽວຕອດຕອດເພິ່ນໃຫ້. ບໍ່ເຫງົາດອກ ດຽວລາວກະໂດດໜອງອີກ. ມື້ນັ້ນຈະໄດ້ຈັ່ງວ່າເມົາແລ້ວໄປໂດດໜອງ. ຈ່ອຍລາວເຫງົາ ລາວຊິໂດດໜອງອີກເດ້. ເກີບກໍມີຖິ້ມ ຈັກວ່າສ່ຳໃດລະ ເກີບຂາດເພິ່ນວ່າ. ຂ້ອຍອັນຍ່າງອອກໄປແລ້ວ ຂ້ອຍບໍ່ໄດ້ຂາດນະ. ເກີບຂາດຈັ່ງໃດ ຂ້ອຍວ່າໃສ່ມາດີໆ ຂາດຈັ່ງໃດ. ຄືບໍ່ເຫັນ. ດຽວຂ້ອຍຂຶ້ນໄປເບິ່ງຢູ່ເທິງກ່ອນ. ຫັ້ນເດ້ ໂອ້ໂຫ ໃນມັນຊິອຶດຫຍັງ. ຄວັນກຸ້ມໂລດ. ເຂົາຊິວ່າເລືອກຫາໃນອີກຊິຫົວ ເຮີໆໆ ເຂົາຊິວ່າເນາະ. ໄດ້ກິນເມົາຍ້ອນມັນຈັ່ງ. ບັດຈຸເຈົ້າປູກແຕ່ລະເທື່ອ ເຈົ້າປູກຈັ່ງໃດຊະ ຄັນບໍ່ເອົາໃນມັນ? ເອົາເບ້ຍ ເອົາເບ້ຍກັບເຂົາເຈົ້າມາບໍ່? ເຂົາເຈົ້າກໍປູກໃນນີ້ແຫຼະ. ມັນມີບາງຄົນເຂົາປູກໄວ້ຕະຫຼອດເດ້. ປູກໄປຊຸ. ຂ້ອຍເຄີຍອັນປູກຢູ່ຕອນຍັງນ້ອຍ ນີ້ປູກແລ້ວປູກໄວ້ສູບຕອນບວດຈົວ ສູບແລ້ວກໍຫົວ ພາກັນຫົວເນາະ ບັດນີ້ເນາະ ມັນເປັນແບບຂອງອາລົມດີ. ເຄີຍລອງເບິ່ງ. ຂ້ອຍເຄີຍສູບຢູ່ແຕ່ກີ້ ບໍ່ເມົາ. ເຫັນແຕ່ໝູ່ ເຂົາວ່າສູບແລ້ວມັນຊິຫົວ. ເຂົາດີສູບ ບໍ່ໄດ້ເຂົ້າໄປເບິ່ງເຂົາ. ຖ້າສູບແລ້ວຍ່າງອອກມາກໍຕາແດງ ຫົວແມ່ຄືຊື່ໆຢູ່ເລີຍ ຄືບໍ່ເຫັນເຂົາຫົວແມ່ນເປັນຫຍັງ. ເຂົາວ່າຢູ່ ເຂົາວ່າມັນຊິຫົວເບິດມື້ເບິດມື້ ເຂົາກໍວ່າ ໂອ້ຍ ຂ້ອຍລອງເອົາມາສູບເບິ່ງ ເຫັນວ່າຊິຫົວ. ນັ້ນແຫຼະ ຂ້ອຍຄືບໍ່ເຫັນໃຜຫົວວະ. ນີ້ຊ່ຳນີ້ເຂົາເອົາໄປຊອຍເດ້ນີ້ ຄົນເຂົາມັກ. ແມ່ນບໍ່? ຊອຍໝຸນໆ ແລ້ວກໍປິດ ປິດ ປິດ ແລ້ວສູບແລ້ວກໍປິດ ປິດ. ໃຫ້ລາວໃສ່ຕົ້ມໄກ່. ໄອ້ຄຳແສງນີ້ ສົງຊິບໍ່ໃສ່ຕົ້ມໄກ່ຢູ່ ຄຳແສງ ສົງໄສຊິປິດ ປິດ ປິດຢູ່ ຄຳແສງນີ້. ຄວັນຕວດ. ຄວັນຕວດ ຕວດ ໃສ່ກະໂບກນ້ຳແລ້ວ ໂກ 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 ໂກ. ເຂົາສູບແນວໃດ? ເຂົາໃສ່ບ້ອງບໍ່? ບ້ອງໄມ້ໄຜ່ບໍ່? ເຂົາໃສ່ບ້ອງໄມ້ໄຜ່ ບາງເທື່ອກໍເຂົາໃສ່ກະປຸກນ້ຳ. ຂ້ອຍ ເຫັນແຕ່ເຂົາຖິ້ມ ຄວັນໂກເຕັມຄຳ ວ່າຊິເອົາໄວ້ຂາຍກໍບໍ່ມີໃຜມາຊື້ຕິ. ເຈົ້າບໍ່ຈ້າວຂາຍເນາະ. ອັນນີ້ມັນມີອັນປຸກ ພໍແລ້ວເຈ້ເອີຍ ເຫຼືອເຟືອແລ້ວຊ່ຳນີ້ ເປັນຕົ້ນໜຶ່ງນີ້ ໃນນີ້ກໍໂອເຄແລ້ວ ເຫຼືອເຟືອ ຊິກິນຫຼາຍປານນັ້ນ.